ວິດີໂອນີ້ເຮົາກໍຈະມາເບິ່ງວິທີການກວດສອບແພັກເກັດ ຫຼືວ່າລາຍລະອຽດຂອງແພັກເກັດຂອງເຮົາ ຄືຢູ່ໃນແອັບນີ້ຈະມີການກຳນົດເວລາໃຊ້ງານເນາະ ເຊິ່ງວ່າໂດຍທົ່ວໄປແລ້ວຈະເປັນເດືອນ ຄືຢູ່ໃນນີ້ເຫຼືອ 28 ວັນ ເຊິ່ງກຳນົດສິ້ນສຸດວັນທີ 1 ເດືອນ 10 ເນາະ 2025 ເຊິ່ງເຫຼືອເວລາອີກ 28 ວັນ. ຄືຢູ່ໃນນີ້ສີຂຽວ ຕົວນີ້ຕົວກົດຮູບກາບໂທລະສັບນີ້ກໍແມ່ນກົດໂທໄປທາງ WhatsApp ບໍ່ແມ່ນໂທເນາະ ສົ່ງຂໍ້ຄວາມຕິດຕໍ່ໄປທາງ WhatsApp ຫຼືວ່າ Facebook ຂອງແອດມິນເນາະ. ແລ້ວກໍແພັກເກັດຢູ່ໃນນີ້ກໍຈະເປັນອະທິບາຍຂໍ້ມູນເລັກນ້ອຍ ແລ້ວເຫັນຕົວເລກຫຼາຍໆຢູ່ນີ້ແມ່ນລາຍລະອຽດຂອງໄຟລ໌ເອກະສານຂອງເຮົາ ລາຍການສິນຄ້າຂອງເຮົາວ່າທັງໝົດມັນມີຈັກລາຍການ ມີຈັກໄຟລ໌ທີ່ບັນທຶກຢູ່ໃນລະບົບ ເພາະວ່າຕົວນີ້ຈະເປັນຕົວກຳນົດແພັກເກັດຄືກັນ. ຕໍ່ໄປເຮົາຈະມາເບິ່ງແພັກເກັດນີ້ ແພັກເກັດຂອງເຮົາຈະມີຫ້າແບບ ຄືແບບ 15,000 20,000 35 55 99 ເຊິ່ງລາຍລະອຽດກໍຈະແຕກຕ່າງກັນໄປເນາະ ເຊິ່ງມີການຈຳກັດລາຍການຂໍ້ມູນ ແລ້ວກໍໄຟລ໌ PDF ໄຟລ໌ຮູບພາບຕ່າງໆເນາະ ແຕ່ລະລາຍການກໍຈະແຕກຕ່າງກັນ ເຊິ່ງການສະແກນບາໂຄດກໍຈະເລີ່ມຕັ້ງແຕ່ແພັກເກັດ 20,000 ຂຶ້ນໄປເນາະ ແລະ ແພັກເກັດ 35,000 ກໍຈະມີການສ້າງບາໂຄດ ຈຶ່ງອະນຸຍາດໄດ້. ສ່ວນແພັກເກັດ 55,000 ຈະມີການເພີ່ມຢູເຊີເພີ່ມໄດ້ສອງຄົນເນາະ. ສຸດທ້າຍແມ່ນລາຍການ 99,000 ແພັກເກັດ 99,000 ແພັກເກັດທີຫ້າ ແມ່ນຈະເພີ່ມຢູເຊີໄດ້ຮອດຫ້າຄົນ. ເຊິ່ງລາຍການສູງສຸດກໍຈະລິມິດໃຫ້ຢູ່ແສນລາຍການເລີຍເນາະ ຂາຍແບບຈຸກໆ ແສນອໍເດີ. ຮູບພາບທັງໝົດກໍຈະບັນທຶກໄດ້ 400,000 ໄຟລ໌ ຫຼືວ່າເປັນຮູບພາບລວມ PDF ເຊິ່ງເຮົາຈະບັນທຶກໃສ່ ຢູ່ໃນນີ້ມັນຈະນັບທັງມີອັນນັ້ນເນາະ ນີ້ ໜຶ່ງ ຢູ່ໃນລາຍການອໍເດີນີ້ຈະມີຫຼັກຖານການຊຳລະເປັນ QR ເປັນບິນ ສະລິບບິນເນາະ ຂອງລູກຄ້າ ເພື່ອວ່າເອົາໄວ້ເກັບເປັນຂໍ້ມູນບໍ່ ໜຶ່ງ ສອງ ແມ່ນຮູບລູກຄ້ານີ້ເນາະ ມັນຈະນັບລາຍການນີ້ ຮູບລູກຄ້າ ແລ້ວກະສະລິບບິນ ຕໍ່ມາກໍແມ່ນຮູບສິນຄ້າ ສຸດທ້າຍກໍແມ່ນບັນດາ PDF ຂອງສະຫຼຸບລາຍງານນີ້ເນາະ ແມ່ນຈະນັບລວມເປັນລາຍການ PDF ເຊິ່ງຂັ້ນຕ່ຳກໍແມ່ນ 6,000 ໄຟລ໌ຕໍ່ເດືອນ ບໍ່ແມ່ນຕໍ່ເດືອນ ຕໍ່ອາຍຸການໃຊ້ງານຕະຫຼອດເລີຍເນາະ ຕົວນີ້. ເຊິ່ງແພັກເກັດນີ້ຈະເປັນເວົ້າເປັນຕໍ່ເດືອນ ແຕ່ວ່າຂໍ້ມູນລາຍການ 2,000 ລາຍການ 6,000 ໄຟລ໌ຕ່າງໆ ຕົວທາງຫຼັງນີ້ແມ່ນຈະຕະຫຼອດອາຍຸການໃຊ້ງານ ໝາຍຄວາມວ່າຖ້າເຮົາເພີ່ມຮອດຕັນແພັກເກັດນີ້ ໝາຍຄວາມວ່າເຮົາເພີ່ມຂໍ້ມູນໄປ ໃຊ້ໄປ 5 ເດືອນ 6 ເດືອນ 10 ເດືອນ ສຸດລາຍການ 2,000 ລາຍການແລ້ວ ລະບົບກໍຈະຢຸດການນຳໃຊ້ແອັບເລີຍ. ເຊິ່ງວ່າຖ້າຢາກໃຊ້ເຕີມເຂົ້າໄປເດືອນໃໝ່ກໍບໍ່ສາມາດໃຊ້ໄດ້ ຍົກເວັ້ນຈາກເຮົາຈະຊື້ແພັກເກັດໃໝ່ທີ່ສູງຂຶ້ນ ເພື່ອຂະຫຍາຍພື້ນທີ່ເກັບຂໍ້ມູນຂອງເຮົາເນາະ ຫຼືຖ້າຜູ້ໃດບໍ່ຢາກຊື້ແພັກເກັດໃໝ່ ເພາະວ່າບໍ່ໄດ້ຈຳເປັນຕ້ອງໃຊ້ລາຍລະອຽດແພັກເກັດທີ່ສູງຂຶ້ນເນາະ ເພາະເຮົາຢາກໃຊ້ພຽງເທົ່ານີ້ ກໍສາມາດລົບລາຍການເກົ່າທີ່ດົນກວ່າ 3 ເດືອນ 2 ເດືອນກໍແລ້ວແຕ່ ທີ່ເຮົາບໍ່ຈຳເປັນຕ້ອງໃຊ້ຂໍ້ມູນເຫຼົ່ານັ້ນ ເຮົາສາມາດລົບໄຟລ໌ ລົບອໍເດີ ເພື່ອເພີ່ມພື້ນທີ່ວ່າງຂອງຖານຂໍ້ມູນຂອງເຮົາ. ຖ້າເຮົາເຮັດແບບນີ້ ເຮົາກໍຈະມີພື້ນທີ່ວ່າງຕະຫຼອດ ເຮັດໃຫ້ບໍ່ຈຳເປັນຕ້ອງໄປເສຍເງິນຊື້ແພັກເກັດທີ່ສູງເກີນຈຳເປັນກັບຄວາມເໝາະສົມຂອງເຮົາເນາະ. ໂອເຄ ລາຍລະອຽດກໍປະມານນີ້ສຳລັບແພັກເກັດ. ສ່ວນການຊຳລະແພັກເກັດນີ້ກໍຈະເຮັດແບບລະບົບຂ້ອນຂ້າງທັນສະໄໝ ເຄິ່ງທັນສະໄໝ ເຊິ່ງຈະໃຫ້ເລືອກແພັກເກັດເນາະ ພວກເຮົາຕັດສິນໃຈໄດ້ແລ້ວວ່າຈະໃຊ້ແພັກເກັດໃດ ພວກເຮົາກໍເລືອກເອົາ. ເຊິ່ງໃນນີ້ຈະສະແດງລາຄາແພັກເກັດ ແລ້ວກໍເມວຂອງເຮົາ ເຊິ່ງວ່າເປັນເມວທີ່ເຮົາໃຊ້ລັອກອິນເຂົ້າລະບົບ ແລ້ວກໍເປັນເມວທີ່ທາງແອດມິນເພິ່ນອະນຸມັດຮຽບຮ້ອຍແລ້ວເນາະ ມັນຈະສະແດງອັດຕະໂນມັດຕົວນີ້ ເຊິ່ງວ່າຄົນອື່ນກໍບໍ່ສາມາດເອົາໄປໃຊ້ໄດ້ ຖ້າບໍ່ແມ່ນເມວທີ່ທາງແອດມິນອະນຸມັດແລ້ວ. QR ໂຄດກໍຈະລັອກລາຄາໄວ້ເລີຍເນາະ ພວກສະແກນຈ່າຍຕາມນັ້ນເລີຍ ຫຼືວ່າຢາກມີທິບມີຫຍັງຕ້ອງໄດ້ແຊັດຫາແອດມິນຕ່າງຫາກເນາະ ອັນນີ້ເນາະ. ຫຼັງຈາກທີ່ຊຳລະແລ້ວ ກໍຕ້ອງກົດເພີ່ມຮູບສະລິບບິນລົງມາ ແລ້ວກໍກົດບັນທຶກ ເພື່ອວ່າຂໍ້ມູນຈະສົ່ງເຂົ້າໄປຫາລະບົບ ແຈ້ງຫາແອດມິນ ແລ້ວກໍຕໍ່ອາຍຸການນຳໃຊ້ໃຫ້. ຫຼັງຈາກນັ້ນກໍພຽງແຕ່ໃຊ້ຕໍ່ໄປ ລາຍການຕົວນີ້ກໍຈະອັບເດດໃຫ້ອັດຕະໂນມັດ ຫຼັງຈາກທີ່ແອດມິນເພິ່ນກົດກວດບິນຕ່າງໆຮຽບຮ້ອຍເບິດແລ້ວ ກໍຈະອະນຸມັດໃຫ້ເພີ່ມວັນເວລາໃຫ້. ໂອເຄ.